ເຮົາກໍຈັກຊິວ່າຈັ່ງໃດເນາະທຸກຄົນເນາະ. ແຕ່ວ່າຕຽງນີ້ຢູ່ໃນເຮືອນຊ່າງບົວນີ້ຈະເປັນຕຽງໃຫຍ່ທຸກຄົນ. ເຈົ້າຂອງສັດທາກໍມີຢູ່ສາມຄົນ ຄືບ່າວສັນຍາວ່າຫັ້ນແຫຼະ ກໍມີແມ່ບັນ ແລະກະແມ່ຄີມ ແລະອີກຜູ້ໜຶ່ງເນາະ ເຮົາບໍ່ຮູ້ຊື່ວ່າແມ່ຫຍັງເນາະທຸກຄົນ. ແຕ່ຜູ້ທີ່ເອົາຕຽງໃຫ້ຊ່າງບົວນີ້ຈະເປັນແມ່ບັງອອນເນາະ ຈະບໍ່ແມ່ນຄົນຊື້ຕຽງເດີທຸກຄົນເດີ. ແຕ່ວ່າທາງເຮົາກະຊິໄດ້ບອກຊ່າງບົວ ອາດຈະໃຫ້ເພິ່ນເອົາມາໄວ້ຄືເກົ່າທຸກຄົນເນາະ. ເພາະວ່າອັນຜູ້ໃຫຍ່ທາງບ່າວສັນຍາບໍ່ໄດ້ບອກວ່າໃຫ້ຊ່າງບົວເນາະ ເພິ່ນບອກວ່າໃຫ້ນ້ອງເບີຍເນາະ ແລະເພິ່ນຢາກໃຫ້ມັນຢູ່ໃນເຮືອນນ້ອງເບີຍຄືເກົ່າທຸກຄົນເອີຍ. ນັ້ນແຫຼະ ບ່າວສັນຍາຈັ່ງມາເຮັດຄລິບອອກມາບອກເນາະທຸກຄົນເນາະ. ໂອ້ ຈັກຊິວ່າຈັ່ງໃດເນາະທຸກຄົນເນາະ. ກໍຄືທາງລົດຖອກລົດໄຖນີ້ ເພິ່ນວ່າແມ່ເພິ່ນກໍຂາຍອີກແລ້ວໄດ໋ທຸກຄົນເນາະ. ແມ່ກັບພໍ່ເພິ່ນນີ້ກໍຂາຍອີກແລ້ວ. ບ່າວສັນຍາກໍບໍ່ຈັກຊິວ່າຈັ່ງໃດທຸກຄົນເນາະ. ກໍຄືທາງເຮົາກໍຊື້ມາບອກວ່າ ອັນ ເອົາໄວ້ເຮັດຢູ່ເຮັດກິນເດີ ເອົາໄວ້ຄົວຢູ່ຄົວກິນເດີ. ເພິ່ນກໍວ່າໂດຍ ໂດຍ ລົດໄຖນີ້ຈະບໍ່ໄດ້ຂາຍ ຄັນຂາຍແລ້ວຈະມີຜູ້ຢືນຢັນ ຜູ້ໃດທີ່ເບິ່ງຄລິບກ່ອນເນາະທຸກຄົນ ເຮົາກໍຈະບອກວ່າຈະຂາຍບໍ່ໄດ້ ຜູ້ທີ່ຊື້ກໍຈະຮັບຜິດຊອບໃນການຊື້ເນາະ ເຮົາກໍບອກຢູ່ຕອນນັ້ນເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເນາະ. ກໍຄືເຮົາມາໃນມື້ນີ້ທຸກຄົນເນາະ ເຮົາກໍຊິມາເບິ່ງອັນຕຽງນ້ອງອາເບີຍທຸກຄົນເອີຍ ເພາະວ່າທາງຜູ້ໃຫຍ່ຂອງບ່າວສັນຍາເນາະ ເພິ່ນບອກບ່າວສັນຍາວ່າ ບ່າວສັນຍາວ່າເຈົ້າໄປໃນເຮືອນອ້າຍແກ້ວ ເຈົ້າເບິ່ງຕຽງນ້ອງອາເບີຍນີ້ເດີ ວ່າເພິ່ນ ມັນຫາຍໄປໃສ ວ່າອັນໜຶ່ງມັນບໍ່ເຫັນເນາະທຸກຄົນເນາະ. ກໍຄືເຮົາກໍຊິໄດ້ມາເບິ່ງໃຫ້ເນາະທຸກຄົນເນາະ ເພາະວ່າທາງເຮົາກໍ ທີແລກວ່າບໍ່ຢາກຫຍຸ້ງກ່ຽວເນາະ ກະເທີນວ່າເຮົາທານໄປແລ້ວກະທານໄປເລີຍເນາະທຸກຄົນເນາະ. ແຕ່ວ່າມາເຖິງວັນນີ້ເນາະ FC ກໍຢາກຮູ້ ເວົ້າງ່າຍໆທຸກຄົນ ກໍຄືຜູ້ໃຫຍ່ທາງບ່າວສັນຍາ ຜູ້ທີ່ຊື້ຕຽງເນາະໃຫ້ນ້ອງອາເບີຍ ເພິ່ນຫັ້ນຢາກໃຫ້ອັນຕຽງຫັ້ນຢູ່ໃນເຮືອນນ້ອງອາເບີຍຄືເກົ່າເນາະ. ເພິ່ນວ່າອັບເດດໃຫ້ແດ່ບ່າວສັນຍາເນາະ ຢາກເຫັນຕຽງເນາະ. ກໍຄືບ່າວສັນຍາກໍຊິໄດ້ອັບເດດໃຫ້ເພິ່ນເນາະທຸກຄົນ ແລ້ວກໍຊິເບິ່ງຕຽງ ແລະ ບອກລາຍລະອຽດໃຫ້ເຂົ້າໃຈນຳກັນເນາະທຸກຄົນເນາະ. ກ່ອນອື່ນໄປຮັບຊົມນຳກັນຢູ່ທີ່ເຮືອນນ້ອງອາເບີຍເລີຍ. ໂອເຄ ເອົາ ທຸກຄົນໄດ້ເປີດພາບບັນຍາກາດຕອນແລງໆເນາະ ກໍຄືຢູ່ທີ່ເຮືອນນ້ອງອາເບີຍນີ້ຈະງຽບເຫງົາແຫຼະທຸກຄົນເນາະ ງຽບເຫງົາໝົດແຫຼະເນາະ. ເພາະວ່າທັງພໍ່ທັງແມ່ເພິ່ນກະຈະບໍ່ໄດ້ຢູ່ເນາະທຸກຄົນເນາະ ແລະກະນ້ອງອາເບີຍກະເພິ່ນກະບໍ່ໄດ້ຢູ່ເນາະ ມີແຕ່ທີມງານເພິ່ນນອນຢູ່ເທິງເນາະທຸກຄົນເນາະ ເວລາກາງຄືນເນາະ ທັງບ່າວພອນກັບບ່າວນ້ອຍທຸກຄົນ. ກະຄືມື້ນີ້ເຮົາກະຊິໄດ້ມາເບິ່ງຕຽງເນາະທຸກຄົນເນາະ ຕຽງກະຄືຕຽງບ່າວສັນຍາຊື້ທຸກຄົນ ຕຽງອັນໜຶ່ງຫັ້ນຢູ່ໃນນີ້ເນາະ ໃນຫ້ອງບ່າວນ້ອຍນີ້ເນາະ ນີ້ເພິ່ນລັອກໄວ້ທຸກຄົນ. ແຕ່ວ່າອັນນີ້ຫັ້ນຈະເປັນຕຽງໃຜກະເຮົາບໍ່ຮູ້ເນາະທຸກຄົນເນາະ ໂຕນີ້ເນາະ. ອັນນີ້ກະຕຽງຢູ່ໃນເຮືອນນ້ອງອາເບີຍ ແຕ່ເຮົາບໍ່ຮູ້ວ່າຜູ້ໃຫຍ່ທາງໃດຊື້ເນາະທຸກຄົນ ຕຽງໂຕນີ້ເນາະ. ເພາະວ່າຕຽງໂຕໜຶ່ງຫັ້ນຢູ່ໃນບ່ອນນອນບ່າວນ້ອຍນີ້ ຈະເປັນຕຽງແມ່ຄູທຸກຄົນ ຈະເປັນຕຽງແມ່ຄູເນາະ. ແລະກະຕຽງບ່າວສັນຍາຊື້ນີ້ກະຄືອັນ ມີຕຽງອັນຜູ້ທີ່ຊື້ໃນຫັ້ນກະມີຢູ່ສາມຄົນ ເຈົ້າຂອງສັດທາເນາະທຸກຄົນ ກະຄືທັງແມ່ບັນ ວົງສາ ແລະກະແມ່ຄິມເນາະທຸກຄົນ ແລະກະອີກຜູ້ໜຶ່ງເຮົາບໍ່ຮູ້ວ່າຊື່ຈັ່ງໃດເນາະທຸກຄົນເນາະ ກະຄືທາງເພິ່ນຢາກເຫັນຕຽງໂຕນັ້ນເນາະ. ແຕ່ວ່າຕຽງນີ້ບ່າວສັນຍາຈະບອກລາຍລະອຽດເນາະ ກະຄືຕຽງໃຫຍ່ທີ່ຜູ້ໃຫຍ່ຊື້ມາສາມທ່ານ ຫຼືວ່າສາມອັນຄົນ ຜູ້ທີ່ເຈົ້າຂອງສັດທາເນາະທຸກຄົນເນາະ ກະຄືທາງບ່າວບົວເພິ່ນຖືເອົາເມືອແລ້ວເດີທຸກຄົນເນາະ ຕຽງໂຕນັ້ນເນາະ. ເພາະວ່າມື້ນີ້ເປັນຫຍັງຈັ່ງວ່າໄປຊັ້ນ ບໍ່ແມ່ນວ່າເຮັດຄລິບດຣາມາເນາະທຸກຄົນເນາະ ກັບຜູ້ໃຫຍ່ທາງບ່າວສັນຍາ ຫຼືວ່າທາງແມ່ເພິ່ນເນາະ ເພິ່ນຢາກເຫັນຕຽງ ເພິ່ນວ່າບ່າວສັນຍາວ່າຖ່າຍຕຽງໃຫ້ເບິ່ງແດ່ລູກເນາະ. ເພາະວ່າຕຽງນີ້ມັນເປັນຕຽງແບບຊີ້ເນາະທຸກຄົນ ກະຄືທີ່ບ່າວບົວຖືເມືອນີ້ເນາະ ກະຄືຜູ້ໃຫຍ່ເພິ່ນບອກວ່າໃຫ້ຊ່າງບົວເນາະ ຜູ້ໃຫຍ່ທາງຊ່າງບົວບອກວ່າໃຫ້ຊ່າງບົວ ຊ່າງບົວກະເລີຍຖືເມືອທຸກຄົນ. ຫຼັງຈາກນັ້ນບ່າວສັນຍາກະໄປສືບຖາມເນາະ ໄປສືບຖາມທີ່ເຮືອນບ່າວບົວທຸກຄົນ ກະເຫັນອີ່ຫຼີຕຽງຫັ້ນເນາະ ຢູ່ນຳບ່າວບົວ. ພິ່ນບໍ່ໄດ້ຖ່າຍຄລິບ ເພິ່ນບອກວ່າຜູ້ໃຫຍ່ ອັນ ເຫັນຕຽງໃນເຮືອນນ້ອງອາເບີຍມັນຫຼາຍແລ້ວ ກະໃຫ້ບ່າວບົວຖືເມືອຊະ ເພາະວ່າໃຜກໍບໍ່ໄດ້ຢູ່ໃນເຮືອນ ປະມານນີ້ເນາະທຸກຄົນເນາະ. ແຕ່ວ່າຜູ້ໃຫຍ່ທີ່ໃຫ້ເພິ່ນຖືເອົາເມືອຫັ້ນ ເປັນອັນທາງຜູ້ໃຫຍ່ ອັນ ຫຼືວ່າແມ່ຮັກນ້ອງອາເບີຍເນາະ ກໍຄືແມ່ບັງອອນເນາະທຸກຄົນເນາະ ແມ່ບັງອອນ. ບ່າວສັນຍາຈະເວົ້າຕົງໆເລີຍເນາະ ກໍຄືທາງຊ່າງບົວບອກວ່າແມ່ບັງອອນ ວ່າແມ່ບັງອອນຊື້ ແລະໃຫ້ຊ່າງບົວຖືເມືອເນາະ. ເຮົາກະໄດ້ມາບອກໃນຄລິບໆນີ້ເນາະ ເພາະວ່າທາງຜູ້ໃຫຍ່ເຮົາໃຫ້ອອກຄລິບເນາະທຸກຄົນເນາະ ຫຼືວ່າທາງຜູ້ໃຫຍ່ທາງຊ່ອງບ່າວສັນຍາໃຫ້ອອກຄລິບ ວ່າຕຽງມັນຢູ່ໃສເນາະ ກໍຄືຕຽງໜຶ່ງ ຕຽງໃຫຍ່ຫັ້ນເນາະທຸກຄົນ ກໍຄືແມ່ບັງອອນ ຫຼືວ່າທາງແມ່ຮັກນ້ອງເບີຍເນາະ ຜູ້ທີ່ໃຫ້ບ່າວສັນຍາເຮັດສຳມະໂນຄົວຫັ້ນ ເພິ່ນໃຫ້ບ່າວບົວຖືເມືອເນາະທຸກຄົນເນາະ. ກໍຄືທັງຫີນທັງຊາຍນີ້ເພິ່ນກໍໃຫ້ບ່າວບົວ ອັນນີ້ກໍບ່າວສັນຍາກໍຈະບໍ່ໄດ້ວ່າຫຍັງເນາະທຸກຄົນ ເພາະວ່າເຮົາ ເວົ້າງ່າຍໆທຸກຄົນ ຄືໂຕນີ້ຫັ້ນເຮົາບໍ່ໄດ້ຊື້ເນາະ ເຮົາກໍບໍ່ໄດ້ຖ່າຍເນາະ ເພາະວ່າໃຜຢາກເອົາເມືອກໍເອົາເມືອເນາະ. ແຕ່ວ່າຕຽງນີ້ທາງຜູ້ໃຫຍ່ບ່າວສັນຍາບອກວ່າເນາະ ກໍຄືເຮົາໃຫ້ນ້ອງອາເບີຍແຫຼະ ເຖິງວ່ານ້ອງຈະບໍ່ຢູ່ ເພິ່ນກໍຢາກໃຫ້ຕຽງຢູ່ໃນເຮືອນເນາະທຸກຄົນເນາະ. ມັນຢາກດອກກໍແລ້ວແຕ່ ມັນຢາກເປັນໃດກໍແລ້ວແຕ່ເນາະ ໃນເມື່ອເຮົາໃຫ້ນ້ອງເພິ່ນແລ້ວທຸກຄົນເນາະ. ແຕ່ວ່າອັນນີ້ຊ່າງບົວຖືເມືອແຫຼະເນາະທຸກຄົນເນາະ ເຮົາກໍຈັກຊິວ່າແບບໃດ ກໍຊິບອກໃນ FC ໃນຄລິບໆນີ້ເນາະ. ນີ້ທຸກຄົນ ເພາະວ່າຕຽງໂຕໜຶ່ງນີ້ຢູ່ໃນບ່ອນບ່າວນ້ອຍ ເພາະວ່າເພິ່ນນອນກໍວ່າແມ່ນທຸກຄົນເອີຍ ເພິ່ນນອນຢູ່ໃນເນາະ. ແລ້ວກໍຕຽງອັນໜຶ່ງນີ້ຊ່າງບົວຖືເມືອ ແລ້ວເຮົາກໍຊິໃຫ້ທາງຊ່າງບົວເຮັດຄລິບອອກມາເນາະ ເພາະວ່າຕຽງໂຕນີ້ຫັ້ນ ທີແລກບ່າວສັນຍາກໍບໍ່ຢາກອັນຖ່າຍປານໃດດອກເນາະທຸກຄົນເນາະ ເພາະວ່າຜູ້ໃຫຍ່ເພິ່ນຊື້ມາແລ້ວເພິ່ນຢາກໃຫ້ນ້ອງອາເບີຍ ເພິ່ນຢາກໃຫ້ຢູ່ໃນເຮືອນນ້ອງເບີຍ ກໍເລີຍວ່າຖ່າຍກໍຖ່າຍເນາະທຸກຄົນເນາະ ຖ່າຍໃຫ້ເພິ່ນເຂົ້າໃຈນຳກັນເນາະ ເພາະວ່າອັນ ເຮົາກໍຈັກຊິວ່າຈັ່ງໃດເນາະທຸກຄົນເນາະ. ແຕ່ວ່າຕຽງນີ້ຢູ່ໃນເຮືອນຊ່າງບົວນີ້ຈະເປັນຕຽງໃຫຍ່ທຸກຄົນ ເຈົ້າຂອງສັດທາກໍມີຢູ່ສາມຄົນ ຄືບ່າວສັນຍາວ່າຫັ້ນແຫຼະ ກໍມີແມ່ບັນ ແລ້ວກໍແມ່ຄີມ ແລະອີກຜູ້ໜຶ່ງເນາະ ເຮົາບໍ່ຮູ້ຊື່ວ່າແມ່ຫຍັງເນາະທຸກຄົນ ແຕ່ຜູ້ທີ່ເອົາຕຽງໃຫ້ຊ່າງບົວນີ້ຈະເປັນແມ່ບັງອອນເນາະ ຈະບໍ່ແມ່ນຄົນຊື້ຕຽງເດີທຸກຄົນເດີ. ແຕ່ວ່າທາງເຮົາກະຊິໄດ້ບອກຊ່າງບົວ ອາດຈະໃຫ້ເພິ່ນເອົາມາໄວ້ຄືເກົ່າທຸກຄົນເນາະ ເພາະວ່າອັນຜູ້ໃຫຍ່ທາງບ່າວສັນຍາບໍ່ໄດ້ບອກວ່າໃຫ້ຊ່າງບົວເນາະ ເພິ່ນບອກວ່າໃຫ້ນ້ອງເບີຍເນາະ ແລະເພິ່ນຢາກໃຫ້ມັນຢູ່ໃນເຮືອນນ້ອງເບີຍຄືເກົ່າທຸກຄົນເອີຍ. ນັ້ນແຫຼະ ບ່າວສັນຍາຈັ່ງມາເຮັດຄລິບອອກມາບອກເນາະທຸກຄົນເນາະ. ໂອ້ ຈັກຊິວ່າຈັ່ງໃດເນາະທຸກຄົນເນາະ ກໍຄືທາງລົດຖອກລົດໄຖນີ້ ເພິ່ນວ່າແມ່ເພິ່ນກໍຂາຍອີກແລ້ວໄດ໋ທຸກຄົນເນາະ ແມ່ກັບພໍ່ເພິ່ນນີ້ກໍຂາຍອີກແລ້ວ. ບ່າວສັນຍາກໍບໍ່ຈັກຊິວ່າຈັ່ງໃດທຸກຄົນເນາະ ກໍຄືທາງເຮົາກໍຊື້ມາບອກວ່າ ອັນ ເອົາໄວ້ເຮັດຢູ່ເຮັດກິນເດີ ເອົາໄວ້ຄົວຢູ່ຄົວກິນເດີ ເພິ່ນກໍວ່າໂດຍ ໂດຍ ລົດໄຖນີ້ຈະບໍ່ໄດ້ຂາຍ ຄັນຂາຍແລ້ວຈະມີຜູ້ຢືນຢັນ ຜູ້ໃດທີ່ເບິ່ງຄລິບກ່ອນເນາະທຸກຄົນ ເຮົາກໍຈະບອກວ່າຈະຂາຍບໍ່ໄດ້ ຜູ້ທີ່ຊື້ກໍຈະຮັບຜິດຊອບໃນການຊື້ເນາະ ເຮົາກໍບອກຢູ່ຕອນນັ້ນເນາະ. ແຕ່ວ່າຄັນຜູ້ໃຫຍ່ຈີ້ມາອີ່ຫຼີນີ້ ອາດຈະໂດນເນາະທຸກຄົນເນາະ ທາງແມ່ເພິ່ນອາດຈະໂດນເນາະ ເພາະວ່າທາງເຮົານີ້ ອັນ ຊ່ວຍຢາກໃຫ້ໄດ້ ຢາກໃຫ້ມີເນາະ ບໍ່ແມ່ນເຮົາຊ່ວຍແລະໃຫ້ໄປຂາຍ. ຄັນວ່າຢາກຂາຍແນວນັ້ນກໍເອົາເງິນໄປແຕ່ກີ້ພຸ້ນ ເປັນໄປສັງເນາະທຸກຄົນເນາະ. ຄິດວ່າເພິ່ນຊິເຮັດຢູ່ຄົວກິນທຸກຄົນ ແຕ່ວ່າໄປເຫັນໃນຄລິບແລ້ວກໍ ໂອ້ຍ ທາງຜູ້ໃຫຍ່ທາງບ່າວສັນຍານີ້ກໍຈົນປັນຍາ ເພິ່ນວ່າເນາະ ແບບຊີ້ເນາະ ຈັກຊິຊ່ວຍໄປແບບໃດທຸກຄົນ. ເຮົາກໍ ໂອ້ ຄິດສະພາບນີ້ລະທຸກຄົນ ເຮົາກໍເມື່ອຍເອົາເນາະ. ແຕ່ວ່າທາງເຮືອນນີ້ ເຮົາກໍຈະໄດ້ມອບໃຫ້ນ້ອງເບີຍ ຕອນນັ້ນທີແລກບ່າວສັນຍາວ່າຊິມາເຮັດອັນໃບມອບເດ້ທຸກຄົນ ກໍຄືຈະເອົາຜ້າບ້ານຊານຈາມາມອບເນາະ ຕອນທີ່ຂຶ້ນເຮືອນ. ແຕ່ວ່າທາງແມ່ເພິ່ນ ແລ້ວກໍທາງນ້ອງອາເບີຍກໍບໍ່ໄດ້ຕິເພິ່ນ ນ້ອງອາເບີຍເນາະ ເພິ່ນກໍເປັນເດັກນ້ອຍເນາະທຸກຄົນ. ທາງແມ່ເພິ່ນກໍບໍ່ໂທບອກບ່າວສັນຍາວ່າ ບ່າວສັນຍາເອີຍ ຂຶ້ນເຮືອນຂຶ້ນຊານເດີ ໃຫ້ເຈົ້າມາເດີ ເພິ່ນກໍບໍ່ໄດ້ວ່າເນາະ. ເພາະວ່າໃນເມື່ອເຮົາເຮັດເຮືອນແລ້ວ ເຮົາພັດໄດ້ອອກຕອນນັ້ນເນາະ ເຮົາໄດ້ອອກ ເວົ້າງ່າຍໆ ບໍ່ແມ່ນເຮົາປະທ້ວງເດ້ທຸກຄົນ ອັນນີ້ເຮົາບໍ່ໄດ້ປະທ້ວງເນາະ ກໍຢາກເວົ້າໃຫ້ຈະແຈ້ງ. ເພິ່ນບໍ່ໄດ້ໂທບອກບ່າວສັນຍາ ຄັນເພິ່ນໂທບອກວ່າ ບ່າວສັນຍາເອີຍ ມາຂຶ້ນເຮືອນເດີ ເຮົາກໍຈະມາເນາະທຸກຄົນເນາະ. ແຕ່ອັນນີ້ເພິ່ນບໍ່ໄດ້ບອກ ເຮົາເລີຍບໍ່ໄດ້ມາ. ແຕ່ມາເຖິງວັນນີ້ເນາະທຸກຄົນເນາະ ລົດໄຖກໍເພິ່ນຂາຍແລ້ວ ໄດ້ຍິນຂ່າວໆເນາະ. ແຕ່ວ່າຄັນເພິ່ນມານີ້ ບ່າວສັນຍາກໍຈະໄດ້ຈີ່ໃໝ່ເດ້ທຸກຄົນເນາະ. ໃຜຍ້ອນສາເຫດຫຍັງຈັ່ງວ່າເຈົ້າຂາຍເນາະ? ເພາະວ່າລົດໄຖນີ້ໃຫ້ເຈົ້າກໍແທ້ຈິງ ແຕ່ຂ້ອຍບໍ່ໄດ້ໃຫ້ເຈົ້າຂາຍເນາະ. ຄືຜູ້ໃຫຍ່ຫັ້ນບອກວ່າໃຫ້ເຮັດຢູ່ຄົວກິນ ໃຫ້ເຮັດຢູ່ຄົວກິນ ພໍໃຫ້ເຈົ້າໄຖໄຮ່ໄຖນາ ພໍບັນເທົາ ເຂົາເຈົ້າຊື້ໃຫ້ກໍຖືວ່າ ເຮົາກໍຈັກຊິວ່າໄປໄດ້ເນາະທຸກຄົນເນາະ. ສຳລັບເຮົາວ່າຜູ້ໃຫຍ່ຊື້ໃຫ້ກໍດີອົກດີໃຈແຫຼະເນາະ. ອັນນີ້ຍັງບໍ່ພໍ ຍັງໄປຂາຍລົດໄຖອີກທຸກຄົນເນາະ. ເຮົາກໍຈະໄດ້ສືບຖາມໃໝ່ອີກເທື່ອໜຶ່ງອັນນີ້ເນາະ. ໄດ້ຍິນທາງທີມງານວ່າຂາຍໄປແລ້ວ ວ່າລູກເພິ່ນໂທມາທຸກຄົນ ເພິ່ນວ່າແນວນັ້ນເນາະ. ແຕ່ວ່າຕຽງນີ້ກະຄືບ່າວສັນຍາວ່າຫັ້ນແຫຼະທຸກຄົນເນາະ ກະຢູ່ເຮືອນຊ່າງບົວ. ທາງຜູ້ໃຫຍ່ບ່າວສັນຍາບອກວ່າໃຫ້ເອົາມາຄືນເນາະທຸກຄົນເນາະ. ເພິ່ນໂທບອກບ່າວສັນຍາ ບ່າວສັນຍາກະຈຳເປັນຕ້ອງໄດ້ບອກຊ່າງບົວແຫຼະເນາະທຸກຄົນ. ແຕ່ວ່າເຮົາບອກເພິ່ນເປັນທີ່ຮຽບຮ້ອຍແລ້ວ. ເພິ່ນວ່າຜູ້ທີ່ໃຫ້ເອົາຕຽງໄປນີ້ກໍຄືແມ່ບັງອອນທຸກຄົນເນາະ ແມ່ບັງອອນ. ນັ້ນແຫຼະ ເຮົາກະຈະເຮັດຄລິບໃນຄລິບນີ້ໃຫ້ FC ຮູ້ນຳກັນໝົດເລີຍເນາະ. ເພາະວ່າຄົນທີ່ຊື້ຕຽງນີ້ກະຈະເປັນແມ່ບັນເນາະທຸກຄົນ ແມ່ບັນ ແລ້ວກະແມ່ຄີມເນາະ ແລ້ວກະມີອີກຜູ້ໜຶ່ງທຸກຄົນເນາະ ເຈົ້າຂອງສັດທາ. ແລະເຮົາຊິໄປໃຫ້ຄົນອື່ນໄປເອົາໃຫ້ ມັນເປັນໄປບໍ່ໄດ້ ເພິ່ນວ່າເນາະ. ຕ້ອງເອົາມາໃຫ້ນ້ອງຄືເກົ່າທຸກຄົນເອີຍ. ນີ້ແຫຼະເພິ່ນວ່າ ກໍຄືທາງໃດນີ້ ທາງບ່າວສັນຍາຊື້ນີ້ ບ່າວສັນຍາກໍຈະບໍ່ໄດ້ເອົາຄືເພິ່ນວ່າເດ້ທຸກຄົນເນາະ. ບໍ່ແມ່ນວ່າ ນ້ອງເບີຍບໍ່ຢູ່ແລ້ວເຮົາຊິເອົາໂຕນັ້ນໂຕນີ້ ເຮົາຈະບໍ່ໄດ້ເອົາເນາະ. ເຮົາຊ່ວຍແລ້ວກໍຄືຊ່ວຍ. ອັນນີ້ບ່າວສັນຍາຈະບໍ່ໄດ້ເຮັດຄລິບດາວົງນຳໝາເດີທຸກຄົນເດີ. ກໍຄືໃຫ້ຍຸຕິທຳເນາະ ໃຫ້ຍຸຕິທຳ. ຜູ້ໃດຊື້ໂຕໃດກະ ຄັນວ່າຜູ້ໃຫຍ່ທີ່ເອົາໃຫ້ຊ່າງບົວຊື້ຕຽງໄປແລ້ວ ເພິ່ນຢາກໃຫ້ຊ່າງບົວ ບ່າວສັນຍາກໍຈະບໍ່ໄດ້ວ່າເນາະ. ອັນນີ້ທັງຜູ້ໃຫຍ່ ທັງບ່າວສັນຍາ ກໍຄືທັງແມ່ບັນເພິ່ນ ແລະແມ່ຄີມເນາະ ເພິ່ນຍັງບໍ່ໄດ້ເອີ່ຍປາກວ່າໃຫ້ເນາະ. ແຕ່ວ່າຄົນອື່ນໄປໃຫ້ ເພິ່ນວ່າບໍ່ຍອມ ເພິ່ນວ່າ ເພິ່ນໃຫ້ມາສົ່ງຄືນເດີທຸກຄົນເດີ ເພິ່ນໃຫ້ມາສົ່ງຄືນເນາະ. ແຕ່ເຮົາກໍຈັກຊິວ່າຈັ່ງໃດ ເຮົາກໍເຮັດຕາມເພິ່ນວ່າ. ແລ້ວກໍຍັງອີກ ລົດໄຖນີ້ກໍຢ້ຳແລ້ວຢ້ຳອີກເນາະທຸກຄົນເນາະ ຢ້ຳແລ້ວຢ້ຳອີກເນາະ. ກໍຄືເຮົາໃຫ້ເຮັດຢູ່ຄົວກິນ ກໍບໍ່ຄວນຂາຍເນາະ. ຮູ້ແລ້ວວ່າຂອງເພິ່ນ ເພິ່ນໃຫ້ເຮັດຢູ່ຄົວກິນ ເພິ່ນຊ່ວຍເຮົາມີຢູ່ມີກິນ ເພິ່ນຊ່ວຍເຮົາກ້າວໜ້າຖາວອນ ກໍວ່າແມ່ນທຸກຄົນ. ແຕ່ວ່າເຮົາໄປເຮັດແນວນີ້ ໂອ້ ຜູ້ໃຫຍ່ທັງບ່າວສັນຍາເນາະ ກໍຖືວ່າເສຍອົກເສຍໃຈຫຼາຍທຸກຄົນເລີຍ ຫຼາຍເນາະເລື່ອງນີ້ເນາະ. ບ່າວສັນຍາກໍໄດ້ຍິນຂ່າວໆ ແລ້ວກໍອ່ອນລົງກັບໝ່ອງທຸກຄົນເນາະ. ນັ້ນແຫຼະ ເຮົາກໍຈັກຊິວ່າຈັ່ງໃດ ບໍ່ແມ່ນວ່າມີສິດ ວ່າຜູ້ໃຫຍ່ຊື້ມາ ກໍຄືທາງນ້ອງອາເບີຍນີ້ເນາະທຸກຄົນເນາະ ກໍຄືຜູ້ໃຫຍ່ຊື້ທີ່ດິນ ຊື້ເຮັດເຮືອນເຮັດຊານໃຫ້ ວ່າເພິ່ນຊິມີສິດຂາຍນີ້ ຈະຂາຍບໍ່ໄດ້ ເຮົາກໍບອກແລ້ວເນາະວ່າຈະຂາຍບໍ່ໄດ້. ແຕ່ວ່າແມ່ເພິ່ນນີ້ກັບພໍ່ເພິ່ນນີ້ອາດຈະບໍ່ຟັງເນາະທຸກຄົນເນາະ. ສ່ຳວ່າບໍ່ຟັງແຫຼະ ອັນເຮົາເຮັດໄປໃນຄລິບ ແລ້ວເຮົາບອກວ່າລົດຖອກລົດໄຖນີ້ຈະບໍ່ໄດ້ຂາຍເດີແມ່ເດີ ມີຫຍັງຈຳເປັນກໍຈະບໍ່ໄດ້ຂາຍ ເພາະວ່າເຂົາເຈົ້າເຮັດໃຫ້ເຈົ້າເຮັດຢູ່ຄົວກິນ ຫຼືວ່າເຮັດໄຮ່ເຮັດນາເນາະ ແຕ່ເຈົ້າໄປຂາຍແນວນີ້ມັນຜິດທຸກຄົນເນາະ ເວົ້າງ່າຍໆວ່າຜິດເລີຍເນາະ. ແຕ່ຖາມວ່າບ່າວສັນຍາຊິເອົາເລື່ອງບໍ່ ກໍບໍ່ ຕ້ອງຜູ້ໃຫຍ່ເພິ່ນວ່າແນວໃດ ບ່າວສັນຍາກໍຈະເວົ້າຕາມໃນຫັ້ນເນາະທຸກຄົນເນາະ ເພາະວ່າເປັນລົດຜູ້ໃຫຍ່ເນາະ. ຮູ້ຢູ່ວ່າໃຫ້ເນາະ ເພິ່ນກໍບໍ່ໄດ້ຢາກໄດ້ຄືນດອກທຸກຄົນ ເພິ່ນຢາກໃຫ້ເພິ່ນໃຫ້ມີຢູ່ມີກິນ ໃຫ້ໄປເຮັດວຽກເຮັດງານ ຫຼືວ່າໄປໄຖໄຮ່ໄຖນາ ຍາມໄຮ່ຍາມນາເນາະ ກະມີຫຍັງກະເຮັດໄປເນາະທຸກຄົນເນາະ. ແຕ່ວ່າອັນນີ້ພັດວ່າໄປເຮັດແນວນັ້ນເນາະ ໂອ້ຍ ບ່າວສັນຍາກະຈົນປັນຍາທຸກຄົນ. ກະຄືມື້ນີ້ນ້ອງອາເບີຍກະເດີນທາງມາແຫຼະທຸກຄົນເນາະ ເດີນທາງມາຮອດສະຫວັນແຫຼະຕອນນີ້ເນາະ. ເພິ່ນວ່າຢາກໃຫ້ໄປຮັບຢູ່ທາງແບງນາຊາຍເນາະ ແລະນ້ອງເພິ່ນມາກະຊິສືບຖາມໃໝ່ ໃຫ້ເພິ່ນໂທໄປຖາມແມ່ເພິ່ນວ່າຂາຍແທ້ບໍ່ລົດໄຖ ຫຼືເປັນແນວໃດເນາະ. ທາງຜູ້ໃຫຍ່ບ່າວສັນຍາເພິ່ນກະບໍ່ໄດ້ເດືອດຮ້ອນປານໃດດອກທຸກຄົນເນາະ ແຕ່ວ່າເພິ່ນບອກຫັ້ນ ເພິ່ນຢາກໃຫ້ຖາມ ເພິ່ນຢາກຮູ້ວ່າຂາຍແທ້ບໍ່ຫຼືບໍ່ ແລະເພິ່ນຊິວ່າແນວໃດ ເຮົາກະອາດຈະບໍ່ຮູ້ເນາະທຸກຄົນເນາະ ເພາະວ່າໃນເມື່ອມັນເປັນໄປແລ້ວເນາະ. ກະຄືຢ້ຳແລ້ວຢ້ຳອີກຫັ້ນແຫຼະທຸກຄົນເນາະ ກະເຮົາບອກໃນຄລິບໄປວ່າ ແມ່ເອີຍ ພໍ່ເອີຍ ຫຼືວ່າເປັນໃຜກະຢ່າເນາະ ນ້ອງອາເບີຍເຮົາກໍບອກມາວ່າ ລົດໄຖນີ້ຈະບໍ່ໄດ້ຂາຍເດີ ໃຫ້ພວກເຈົ້າເຮັດຢູ່ຄົວກິນ ເປັນຫຍັງເປັນຫຍັງກໍບໍ່ໃຫ້ຂາຍ ເພາະວ່າມັນເປັນຂອງຜູ້ໃຫຍ່. ຄັນພວກເຈົ້າເຮັດຫັ້ນ ຜູ້ໃຫຍ່ເຂົາເຈົ້າຊົມເຊີຍ ເຫັນພວກເຈົ້າໄດ້ ພວກເຈົ້າມີ ເຂົາເຈົ້າກໍຊົມເຊີຍ. ແຕ່ວ່າອັນນີ້ໄປຂາຍແລ້ວເນາະທຸກຄົນ ມັນກະ ໂອ້ ບໍ່ໄດ້ແບບນີ້ທຸກຄົນເອີຍ ບໍ່ຍຸຕິທຳເນາະ. ໂພ ຜູ້ໃຫຍ່ເພິ່ນຊ່ວຍ ເພື່ອເພິ່ນຊິຊ່ວຍໄດ້ ເພື່ອເພິ່ນຊິຫາເງິນໄດ້ ມັນບໍ່ແມ່ນຂອງງ່າຍໆ ທຸກຄົນ. ເວົ້າງ່າຍໆເນາະ ກໍຄືເຮືອນຊານບ້ານຊ່ອງ ແລ້ວກະຕອກກະຕ໊ອບນີ້ເນາະ ເພື່ອເພິ່ນຊິຊ່ວຍໄດ້. ຄືທາງນ້ອງອາເບີຍເຮົາກໍບໍ່ໄດ້ວ່າຫຍັງດອກ ເພິ່ນກໍຍັງເປັນເດັກນ້ອຍ ກໍວ່າແມ່ນເນາະທຸກຄົນເນາະ. ກໍເພິ່ນກໍເອົາໃຈຍາກແດ່ເລັກນ້ອຍຫັ້ນແຫຼະເນາະ ແຕ່ທາງເຮົາກໍ ຖາມວ່າຮ້າຍເພິ່ນບໍ່ ກໍບໍ່ໄດ້ຮ້າຍດອກທຸກຄົນ ບໍ່ໄດ້ຮ້າຍໃຜທັງນັ້ນເນາະ. ເພາະວ່າທາງບ່າວສັນຍານີ້ກະມີເຄສໃໝ່ໄປ ແລ້ວກະຈະໄປຖ່າຍໄປເລື້ອຍໆ ແຕ່ວ່າຮອດມື້ນີ້ເນາະ ກະຄືເລື່ອງຕຽງເນາະ ກະເຮົາກະເວົ້າກັບຊ່າງບົວ ໃຫ້ຊ່າງບົວໂທໄປຫາຜູ້ໃຫຍ່ລອງເບິ່ງເນາະ. ແຕ່ວ່າເປັນຫຍັງຈັ່ງວ່າບ່າວສັນຍາຖ່າຍຄລິບອອກໃນມື້ນີ້ເນາະທຸກຄົນ ກະຄືຜູ້ໃຫຍ່ທາງບ່າວສັນຍາຢາກຮູ້ ໃຫ້ຖ່າຍຄລິບ ເປັນໃດກໍໃຫ້ຖ່າຍຄລິບເນາະ ເຮົາກໍຈະຖ່າຍໃຫ້ເພິ່ນເນາະທຸກຄົນເນາະ ຈະຖ່າຍໃຫ້ເພິ່ນ ແລ້ວກໍຮູ້ຜູ້ທີ່ໃຫ້ ຫຼືວ່າເອົາຕຽງໃຫ້ບ່າວບົວ ກໍຈະເປັນແມ່ບັງອອນເນາະທຸກຄົນເນາະ ກໍຄືທາງແມ່ຮັກນ້ອງອາເບີຍ ທີ່ໃຫ້ບ່າວສັນຍາແລ່ນສຳມະໂນຄົວໃຫ້ເນາະທຸກຄົນເນາະ. ນີ້ເຮືອນຊານບ້ານຊ່ອງຂອງເພິ່ນເນາະທຸກຄົນເນາະ. ໂອ້ ນ້ອງເພິ່ນໄປເຫິງ ແລ້ວກໍງຽບເຫງົາເນາະທຸກຄົນ. ເຫັນແຕ່ຊົງເສື້ອ ແຕ່ວ່ານ້ອງເພິ່ນມື້ແລງອາດຈະຮອດທຸກຄົນ. ເພິ່ນວ່າຕອນນີ້ເພິ່ນເດີນທາງມາຈາກປາກເຊ ກຳລັງມຸ່ງໜ້າເຂົ້າສະຫວັນນະເຂດທຸກຄົນ. ອາດຈະເປັນມື້ແລງພຸ້ນແຫຼະ ຕອນແລງໆພຸ້ນແຫຼະເພິ່ນວ່າ. ອັນນີ້ກໍມີແຕ່ວ່າເຮົາຢາກໃຫ້ FC ຮູ້ຈັ່ງຊັ້ນແຫຼະທຸກຄົນ ເລື່ອງຕຽງເນາະ. ເລື່ອງຕຽງນີ້ ຄັນວ່າຜູ້ໃຫຍ່ເພິ່ນໃຫ້ຊ່າງບົວແລ້ວ ບ່າວສັນຍາກໍຈະບໍ່ຖ່າຍໃດ໋. ແຕ່ວ່າອັນນີ້ຜູ້ໃຫຍ່ເພິ່ນບໍ່ໄດ້ໃຫ້ເນາະ ອີກຢ່າງກໍເປັນຕຽງຜູ້ໃຫຍ່ເພິ່ນ ເພິ່ນກໍບໍ່ຊ່າງຊິວ່າເນາະທຸກຄົນເນາະ. ເພາະວ່າເພິ່ນບອກບ່າວສັນຍາວ່າ ໂອ້ຍ ລູກເອີຍ ເພິ່ນວ່າ ໃນເມື່ອເຮົາຊື້ຕຽງໃຫ້ເພິ່ນແລ້ວ ເຮົາກໍບໍ່ໄດ້ຢາກທວງເອົາຄືນດອກ ຊື້ນັ້ນຊື້ນີ້ກໍເຮົາບໍ່ໄດ້ຢາກທວງເອົາຄືນດອກ ເຮົາເຮັດແລ້ວ ເຮົາທຳບຸນແລ້ວ ເຮົາກໍທຳໄປ ເພິ່ນວ່າ. ກໍແມ່ນຄວາມເພິ່ນເດ້ທຸກຄົນເນາະ. ກໍຄືເພິ່ນເຮັດເຮືອນໃຫ້ນ້ອງເບີຍນີ້ ເພິ່ນກໍຈະເຮັດໃຫ້ນ້ອງເບີຍ ແຕ່ບໍ່ໃຫ້ນ້ອງເບີຍຂາຍເນາະທຸກຄົນ. ແລ້ວກໍຕຽງ ຫຼືວ່າອີ່ສັງອີ່ສັງນີ້ ໂຕໃດທີ່ບ່າວສັນຍາຊື້ເນາະ ເພິ່ນບອກວ່າໃຫ້ນ້ອງເບີຍ ເຖິງວ່ານ້ອງເພິ່ນບໍ່ຢູ່ ກໍໃຫ້ມັນຫ້າງຄາຕາລາງເລີຍ ຈະບໍ່ມີໃຜເອົາໄປໄດ້ເນາະທຸກຄົນ. ແຕ່ວ່າທາງຕຽງເຮົາແມ່ບັງອອນໄປໃຫ້ຊ່າງບົວ ແລ້ວກໍ FC ຊິວ່າໄປໄດ້ເນາະທຸກຄົນເນາະ ຄອມເມັນເນາະ ຄອມເມັນມາ ຄອມເມັນມາເບິ່ງນຳກັນເນາະທຸກຄົນ ວ່າຊິເຮັດຈັ່ງໃດເນາະ. ກໍຄືທາງເຮົານີ້ກະຊິໃຫ້ເພິ່ນບໍ່ຫຼືບໍ່ ກະຍັງຕັດສິນໃຈບໍ່ໄດ້ເນາະທຸກຄົນ. ມັນບໍ່ແມ່ນຕຽງບ່າວສັນຍາເນາະ ກະບ່າວສັນຍາກະເປັນສະພານບຸນໃຫ້ເພິ່ນເນາະ ເພາະວ່າເພິ່ນຊື້ຕຽງ ເພິ່ນເຮັດຕຽງ ເພິ່ນກະຢາກໃຫ້ນ້ອງອາເບີຍໄດ້ ເພິ່ນຢາກໃຫ້ນ້ອງອາເບີຍມີເນາະ. ແຕ່ວ່າໃນເມື່ອມັນເປັນແບບຊີ້ແລ້ວ ກະເຮົາກະພິຈາລະນາເບິ່ງໃໝ່ເນາະທຸກຄົນເນາະ. ທາງລົດໄຖນີ້ອາດຈະຂາຍອີ່ຫຼີເນາະທຸກຄົນເນາະ ເພາະວ່າທາງບ່າວພອນວ່າເອື້ອຍນ້ອງອາເບີຍໂທມາວ່າແມ່ເພິ່ນຂາຍແລ້ວເດີລົດໄຖວ່າ ບໍ່ຮູ້ວ່າຂາຍໄປເຮັດຫຍັງເນາະທຸກຄົນເນາະ. ຄືວ່າເມືອບໍ່ໄດ້ເຫິງເນາະ ພັດໄປຂາຍລົດຖອກລົດໄຖ. ເຮົາຍັງຊິໄດ້ໂທເບິ່ງອີກທຸກຄົນເທື່ອໜຶ່ງເນາະ ແລະຊິໃຫ້ FC ຮູ້ນຳກັນວ່າເພິ່ນຂາຍແທ້ບໍ່ຫຼືບໍ່ເນາະ. ເພິ່ນຂາຍຍ້ອນສາເຫດຫຍັງ ຫຼືວ່າເພິ່ນເປັນຫຍັງຈັ່ງເພິ່ນຂາຍ ເພິ່ນມີວຽກກະທັນຫັນບໍ່ ຫຼືວ່າເປັນແນວໃດເນາະ. ເພາະວ່າຜູ້ໃຫຍ່ເພິ່ນຊື້ໃຫ້ ເພິ່ນກໍບໍ່ໄດ້ຢາກໃຫ້ຂາຍເດ້ເນາະທຸກຄົນ. ກໍຄືທາງອ້າຍແກ້ວນີ້ເວົ້າງ່າຍໆເນາະ ກໍຄືແບບລົດໄຖນີ້ເພິ່ນຊື້ໃຫ້ແລ້ວ ຄັນອ້າຍແກ້ວໄປຂາຍນີ້ ເພິ່ນກໍຊິເສຍໃຈເດ້ທຸກຄົນເນາະ. ບໍ່ວ່າແຕ່ໃຜແມ່ນບໍ່ ເພິ່ນກໍຊິເສຍໃຈ ເພາະວ່າເພິ່ນຢາກໃຫ້ເຮັດຢູ່ຄົວກິນກໍວ່າແມ່ນເນາະ. ພັດເຮົາພັດດັນໄປຂາຍເນາະ ໂອ້ ເພິ່ນກະເມື່ອຍເອົາທຸກຄົນເນາະ ໄດ້ຍິນຂ່າວໄປຊີ້ກະເມື່ອຍເອົາເນາະ. ນີ້ແຫຼະ ເຮືອນເພິ່ນກະປະມານນີ້ແຫຼະທຸກຄົນເນາະ ເພາະວ່ານ້ອງເພິ່ນເດີນທາງມາ ມື້ອື່ນອາດຈະຮອດທຸກຄົນ ມື້ອື່ນອາດຈະຮອດ ແລ້ວເຮົາກະຊິຖາມນ້ອງອາເບີຍເພິ່ນວ່າຂາຍແທ້ບໍ່ລົດໄຖ ຂາຍເພາະເຫດຫຍັງເນາະ. ຄັນເຈົ້າຂາຍເຈົ້າຄືບໍ່ບອກກັນແດ່ເນາະທຸກຄົນ. ກະເຮົາຮູ້ຢູ່ວ່າເຮົາໃຫ້ແລ້ວ ເຮົາກໍບໍ່ໄດ້ຢາກທວງເອົາຄືນດອກທຸກຄົນ ແຕ່ວ່າຜູ້ໃຫຍ່ເພິ່ນໃຫ້ເຮັດຢູ່ຄົວກິນເພິ່ນວ່າເນາະ ເພິ່ນບໍ່ໄດ້ໃຫ້ໄປຂາຍ. ຄັນເພິ່ນຢາກໃຫ້ຂາຍແນວນັ້ນ ໂອ້ ເພິ່ນວ່າກໍເອົາເງິນໃຫ້ແຕ່ແລກພຸ້ນກໍດີແລ້ວເດ້ ເພິ່ນວ່າ. ຊິຂາຍເຮັດຫຍັງ ຍັງວ່າມັນໄດ້ລາຄາແພງເນາະ ເຮົາຊື້ລົດໄຖກໍ 10 ປາຍລ້ານເນາະທຸກຄົນ. ເອົາເງິນໂຕນັ້ນໃຫ້ແມ່ນ້ອງເບີຍກໍຈົບ ເພິ່ນວ່າ. ຄັນວ່າເຮົາຢາກໃຫ້ ອັນນີ້ເຮົາຢາກໃຫ້ເພິ່ນຮັ່ງເພິ່ນມີ ເພິ່ນໄປເຮັດຢູ່ຄົວກິນ ຫຼືວ່າເຮັດໄຮ່ເຮັດນາ ພໍໄດ້ລ້ຽງຊີບ ຫຼືວ່າພໍໄດ້ບັນເທົາຂຶ້ນກໍວ່າແມ່ນ ພັດດັນໄປຂາຍເນາະທຸກຄົນເນາະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ ວ່າຊິເປັນຈັ່ງໃດຄວາມຄືບໜ້າຂອງ ອັນຕຽງ ແລ້ວກະເຮືອນນ້ອງອາເບີຍເນາະ. ກໍຄືທາງຕຽງນີ້ຢ້ຳແລ້ວຢ້ຳອີກ ເຈົ້າຂອງສັດທາກໍຄືທາງແມ່ບັນເນາະທຸກຄົນ ແມ່ບັນ ແລ້ວກໍພ້ອມທັງທີມງານສາຍບຸນຢູ່ USA ກໍວ່າແມ່ນເນາະ. ກໍຄືຄົນທີ່ໄປຊື້ກໍບ່າວສັນຍາເປັນຄົນໄປຊື້ເນາະ ບໍ່ແມ່ນໃຜເນາະທຸກຄົນເນາະ. ໃຫ້ໄປໄລ່ເບິ່ງໃນຄລິບກໍໄດ້ ຄັນວ່າໃຜເປັນຄົນຊື້ຕຽງໂຕນັ້ນເນາະ ທີ່ນ້ອງອາເບີຍຊື້ມາ ທີ່ຊື້ມາໃຫ້ນ້ອງອາເບີຍ ທີ່ນ້ອງອາເບີຍທາສີຫັ້ນເນາະທຸກຄົນ. ແຕ່ຂອງແມ່ຄູນີ້ຊື້ໃຫ້ນ້ອງອາເບີຍຫັ້ນຈະຢູ່ໃນຫ້ອງເນາະທຸກຄົນເນາະ ເພາະວ່າທາງທີມງານເພິ່ນນອນ ກໍບໍ່ເປັນຫຍັງທຸກຄົນ ເພາະວ່າເຮົາຢູ່ໃນເຮືອນນ້ອງອາເບີຍຄືເກົ່າ. ແຕ່ວ່າໂຕທີ່ເຂົາເຈົ້າໃຫ້ຊ່າງບົວເອົາໄປນີ້ ເພິ່ນຈະບໍ່ຢາກຍອມເດີທຸກຄົນເນາະ ເພາະວ່າມັນເປັນເງິນເພິ່ນຫັ້ນນະທຸກຄົນ ເວົ້າງ່າຍໆເນາະ. ເພິ່ນຢາກໃຫ້ຢູ່ໃນເຮືອນນ້ອງເບີຍຄືເກົ່າ ມີຫຍັງກໍແລ້ວແຕ່ຂອງນ້ອງເບີຍ ເຮົາບໍ່ຕ້ອງເຕະຕ້ອງເນາະທຸກຄົນເນາະ ກໍຄືບໍ່ໄດ້ເຄື່ອນທີ່. ຄັນນ້ອງເບີຍຂາຍ ເຮົາຈັ່ງຖາມນ້ອງເບີຍອີກເທື່ອໜຶ່ງວ່າ ເປັນຫຍັງເຈົ້າຄືຂາຍ ເຂົາຊື້ໃຫ້ແລ້ວເຈົ້າບໍ່ພໍໃຈບໍ່ ຈັ່ງເຈົ້າຂາຍ ຫຼືວ່າເປັນແນວໃດ ກໍເຮົາກໍຊິເບິ່ງຕາມຂັ້ນຕອນເນາະທຸກຄົນເນາະ. ເອົາ ທຸກຄົນ ມາຮອດສຸດທ້າຍທ້າຍສຸດແລ້ວເນາະ ບ່າວສັນຍາກໍຊິໄດ້ອຳລາພາຈາກ ຂໍຈົບຄລິບພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ.